ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບ Channel ເດີພີ່ນ້ອງ. ໃນຄລິບນີ້ທິບກໍຊິມາແຈ້ງຂ່າວດີພໍ່ແມ່ພີ່ນ້ອງ FC ທີ່ກຳລັງລຸ້ນວ່າທິບຈະສາມາດຊ່ວຍນ້ອງໄຊວັດຕາມຫາພໍ່ທີ່ວ່າເປັນຄົນໄທຢູ່ຝັ່ງໄທ ຢູ່ທີ່ຈັງຫວັດລາຊະບູລີໄດ້ເຈີບໍ່ເນາະ. ຫຼາຍຄົນກໍວ່າຂໍ້ມູນນີ້ງ່າຍ ຄືຊິຕາມງ່າຍຢູ່ ເຊິ່ງຕອນນີ້ທິບກໍໄດ້ຂໍ້ມູນເປັນເບີໂທຂອງຄົນທີ່ຢູ່ກັບພໍ່ຂອງນ້ອງມາໄດ້ແລ້ວພີ່ນ້ອງ. ກໍຄືທິບຊ່ວຍເດັກຊາຍໄຊວັດຕາມຫາພໍ່ ທີລະຍຸດ ທຶກຈະເລີນ ຢູ່ທີ່ຕຳບົນບາງຕະໂນດ ອຳເພີໂພທາລາມ ຈັງຫວັດລາຊະບູລີພີ່ນ້ອງ. ເຊິ່ງທິບກໍໄດ້ຕິດຕໍ່ກັບພີ່ຄົນໜຶ່ງ ຊື່ເພິ່ນກໍຄືຊື່ພີ່ນິລັນ ທຶກຈະເລີນເນາະ ເປັນນາມສະກຸນດຽວກັບພໍ່ຂອງນ້ອງນີ້ແຫຼະພີ່ນ້ອງ ແລ້ວກໍເປັນພີ່ນ້ອງດຽວກັນ ແຕ່ວ່າຄົນລະປູ່ ເພິ່ນວ່າຈັ່ງຊີ້. ເຊິ່ງຕອນນີ້ເພິ່ນກໍໄດ້ຫາຂໍ້ມູນມາຊ່ວຍທິບຈົນເປັນເບີໂທມາ. ຕອນນີ້ກໍຊິລອງໂທໄປສອບຖາມເບິ່ງ ເຫັນພີ່ບອກວ່າພໍ່ນ້ອງໜ້າຈະກຳລັງປ່ວຍຢູ່ພີ່ນ້ອງ. ດຽວໄປຟັງສຽງພີ່ທີ່ເພິ່ນຊ່ວຍທິບຕາມຫາໜ້ອຍໜຶ່ງ. ສະຫວັດດີຄ່ະ. ฮัลโหลครับ ໂດຍ อันนั้นคือ อันนั้นน่ะ เบอร์คนที่ดูแลพ่อเขา เพราะพ่อเขาตอนนี้คือสภาพไม่ค่อยดีไงเงี้ย ค่ะ แต่เขาดูแลอยู่ อ๋อ ลองให้เบอร์เขาโทรคุยเลย อ๋อ แต่ว่าเขาไม่อยู่กับพ่อ อยู่กับพ่อผู้ชาย ตอนนี้ผู้ชายอ่ะ เขาส่งเงินไปให้พ่อเขาเรื่อย ຄືຄົນທີ່ມີເບີ ຄົນທີ່ ເບີນີ້ຄືເບີນີ້ຄືຄົນດູແລພໍ່ເຂົາຢູ່ ຄືພໍ່ເຂົາປ່ວຍ ค่ะ ພໍ່ເຂົາປ່ວຍ ລອງເອົາເບີນີ້ໃຫ້ນ້ອງໂທເລີຍ ຄືອັນເຂົາຢູ່ດ້ວຍກັນກັບພໍ່ເຂົາໄໝຄະ? ໄມ່ຮູ້ ລອງໃຫ້ຄຸຍເລີຍ ເພາະວ່າເຂົາກໍ ອັນເນີ້ຍເຂົາເປັນ ຄືເຂົາເປັນຍາດເຂົາໂດຍຕົງເລີຍ ແຕ່ຜົມເນີ້ຍຄືກໍຍາດໂດຍຕົງເໝືອນກັນ ແຕ່ວ່າເປັນຄົນລະປູ່ກັນ อ๋อ โอเคค่ะ ລອງໃຫ້ເຂົາໂທໄປ ค่ะ ขอบคุณพี่มากๆนะคะ ครับ ครับ ค่ะ ขอบคุณค่ะ ອັນນີ້ກໍຄືເປັນສຽງຈາກພີ່ນິລັນ ທີ່ວ່າເປັນຜູ້ຊ່ວຍຕາມຫາຈົນເຈີ ຫຼືວ່າຈົນໄດ້ຂໍ້ມູນໃນຄັ້ງນີ້. ດຽວຕອນນີ້ທິບຊິໂທໄປຫາລູກເພິ່ນກ່ອນເນາະ. ຕ້ອງໃຊ້ໂທລະສັບສອງເຄື່ອງ ສາມເຄື່ອງ ທັງໜ່ວຍຖ່າຍຄລິບ. ດຽວຈະໂທຫາລູກຂອງເພິ່ນກ່ອນ ຈະສຳພາດໜ້ອຍໜຶ່ງວ່າ ມີຄວາມຮູ້ສຶກຈັ່ງໃດທີ່ຈະໄດ້ລົມກັບພໍ່. ຮັລໂຫຼ ສະບາຍດີ. ຮັລໂຫຼ ອໍ ຍັງເຊື່ອມຕໍ່ບໍ່ໄດ້ຢູ່ພີ່ນ້ອງ. ສົ່ງເບີເຈົ້າມາກໍໄດ້. ມັນ ເນັດລາວນີ້ກະບໍ່ຢາກມີສັນຍານນະພີ່ນ້ອງ ແລ້ວກະບໍ່ສາມາດທີ່ຈະໂທເຫັນໜ້າໄດ້. ບ້ານລາວບໍ່ມີສັນຍານ ສະແດງວ່າລາວໜ້າຈະຢູ່ໃນລາວ. ສັນຍານບໍ່ມີ. ດຽວເຮົາລອງໂທໄປໄທກ່ອນເນາະ ເຊິ່ງທິບຈະໃຊ້ເບີລາວໂທໄປໄທ ເພາະວ່າຖ້າໃຊ້ເບີໄທໂທໄປໄທຢູ່ນີ້ນະ ມັນໜ້າຈະເສຍຄ່າໃຊ້ຈ່າຍ. ມັນຕ້ອງໃຊ້ເປັນຂອງໂຣມມິງເດ້ພີ່ນ້ອງ. ດຽວທິບຈະເອົາເບີໂທລາວນັ້ນແຫຼະໂທໄປ ແຕ່ທິບຍັງບໍ່ຮູ້ເລີຍເດ້ວ່າເບີໂທນີ້ເພິ່ນຊື່ຫຍັງເນາະ. ໄດ້ຍິນວ່າເປັນປ້າ ເປັນປ້າທີ່ດູແລພໍ່ ພໍ່ເພິ່ນປ່ວຍຢູ່ຈັ່ງຊີ້ນະ. ຕື່ນເຕັ້ນຄືກັນພີ່ນ້ອງ. ຮັລໂຫຼ ສະບາຍດີ. ໂດຍ ສະບາຍດີ. ຮັລໂຫຼ ໂດຍ ສະຫວັດດີຄ່ະ. ค่ะ หนูชื่อทิพย์นะคะ พอดีโทรจากฝั่งลาวอะค่ะ อ๋อ แป๊บนึงลูก แป๊บนึง เดี๋ยวให้ป้านั่งก่อน ค่ะ หนูที่เป็นแฟนแสบใช่ไหม อ๋อ ไม่ค่ะ พอดีหนูเป็นช่อง YouTube แล้วก็ช่วยเด็กชายวัดตามหาพ่อ พ่อธีรยุทธอะค่ะ ค่ะ ค่ะ พ่อเขาเป็นหลาน หลานเราเอง อ๋อ คุณพ่อของน้องเป็นหลาน ใช่ เป็นหลาน เราเป็นพี่สาวพ่อเขา อ๋อ ก็แสดงว่าเด็กๆ ที่หนูช่วยเขาตามหาพ่อเนี่ย เป็นหลานคุณป้าเนาะ ใช่ แต่ว่าของเขาเนี่ย อะไรล่ะ พ่อเขาอะยังมีชีวิตอยู่ ค่ะ แต่ว่าพ่อแม่ของพ่อเขาอะเสียหมดแล้ว ปู่ย่าของพ่อเขาอะเสียหมดแล้ว ค่ะ ทีนี้พ่อเขาอะก็อยู่ในความ เราส่งเสียอยู่ แต่ว่าเขาอยู่ต่างจังหวัด ค่ะ อ๋อ ไม่ได้ แต่วันเนี้ยน้องชายเราอะที่เป็นผู้ใหญ่บ้านอยู่ที่ทางสวนผึ้งบ้านคานะ เขาได้ติดต่อมาหาเราแล้วเมื่อตอนเที่ยง ค่ะ แล้วก็มีญาติ นามสกุลเนี่ยญาติเยอะ ค่ะ ทางจังหวัดระยองมั่ง จังหวัดราชบุรีมั่งเยอะ ญาติ น้องเขาญาติเยอะอยู่ แต่ว่า ค่ะ ถ้าที่ใกล้ชิดกับพ่อเขาอะ เสียหมดแล้ว อ๋อ ค่ะ ຟັງແປັບໜຶ່ງເດີ ປ້າກຳລັງຮັບສາຍຢູ່ ค่ะ คุณป้า ตอนนี้พ่อน้องอยู่ต่างจังหวัดเนาะ แล้วอยู่ที่ไหนคะ อยู่อำเภอโพธาราม จังหวัดราชบุรี อยู่ที่บ้านเรานี่แหละ อ๋อ แต่ว่าคุณป้าอยู่ที่อื่นใช่ไหมคะ เราอยู่จังหวัดนนทบุรี เพราะว่าเรามาทำมาหากินกันอยู่ที่นี่ อ๋อ ทีนี้คุณป้ามีเบอร์ติดต่อพ่อเขาไหมคะ อ๋อ พ่อเขาอะ พ่อเขาไม่มีครอบครัว เขาอยู่คนเดียว ค่ะ แล้วช่วงนี้โทรศัพท์เขาเสีย เนี่ย เราว่าสิ้นเดือนนี้เราจะออกไป ว่าก็ แต่ตอนที่เราคิดจะไปเนี่ย เรายังไม่ได้รู้ข่าวคราวเขา ข่าวคราวทางนี้เลยนะ ค่ะ เพราะว่าเราจะสัก 2-3 เดือนเราจะออกไปครั้งหนึ่ง เพราะว่าปู่ย่าของเขาก็คือแม่เราเนี่ย เสียกันไปหมดแล้ว เมื่อสงกรานต์เราก็ไม่รู้จะไปหาใคร อ๋อ แต่เราคิดว่า แต่ว่าสิ้นเดือนเนี่ย เราว่าเราจะออกไป ค่ะ เขาพูดอยู่ว่าโทรศัพท์เขาเสีย ค่ะ ทางของพ่อของน้องอะ เขามีชีวิตอยู่ แล้วเขาไม่มีครอบครัว เขาอยู่คนเดียว อ๋อ แสดงว่าตั้งแต่เลิกกับแม่น้องไปก็ไม่ได้แต่งงานใหม่อีกเลย โอ้โห เขาจะเอาชีวิตไม่รอด ตอนที่เขาก็ไม่ได้อยากจะออก แต่ช่วงนั้นน่ะ คนเราอะ ต้นทุนมันไม่เท่ากัน ค่ะ คือเขาอะไม่มีใครเป็นหลักอะไรให้เขาเลย อะไรอย่างเงี้ย เขาก็เกือบจะเสียผู้เสียคนไปเลย เขารักลูกเขา เขาคิดถึงลูกเขานะ ค่ะ ตอนนี้ลูกเขาฟังอยู่เลยคุณแม่ คุณป้า เอาเหรอ ค่ะ แต่ว่าเขาอะ เขาไม่มีอาชีพ ไม่ได้ทำอะไร เขาอยู่ตัวคนเดียว อยู่ที่เรานี่แหละ แล้วลูกชายเราอะเป็นคนส่งเสียเขา ค่ะ เขามีชีวิตอยู่ เขาไม่มีครอบครัว เขาเป็นหลานเรานี่แหละ แล้วพ่อแม่เขาเสียหมดแล้ว เขาเป็นลูกโทน อ๋อ เป็นลูกชายเดียว ลูกชายเดียวสำหรับแม่ทางเขานะ พ่อแม่เขาคนเนี้ย แต่ว่าแม่เขาไปมีสามีใหม่ พ่อเขาไปมีภรรยาใหม่ก่อน อ๋อ ที่จะเสียน่ะ เขาก็ไปมีอีก ค่ะ แต่ถ้าสำหรับป้าเนี่ย เขาเป็นหลานเดียว อ๋อ แล้วคุณป้าที่ว่าได้ส่งเสียเขาเนี่ย เขาเป็นอะไรคะ พ่อจะให้มันทำอะไรล่ะ ช่วงนั้นน่ะ ตอนที่ลูกเขา พูดง่ายๆนะ เข้าใจง่ายๆ เหมือนเขาพรากลูกไปเนี่ย อ๋อ คนเรามันไม่มีกระจิตกระใจ หนูเข้าใจไหม ค่ะ ให้มันยังไงก็แล้วแต่ เพราะว่าเขาเนี่ยจะแก่กว่าลูกชายเราอะ 2 ปี เพราะว่าเขาจะเกิด 2525 ลูกชายเราอะ 2527 ค่ะ ทีนี้เราเข้าใจหมดแหละ แต่ช่วงนั้นน่ะ แสดงว่า เราเองก็แย่ เขาเสียหลักตอนที่เขาจากลูกเขาใช่ไหม ใช่ กับเรา แป๊บนึงนะ ค่ะ เนี่ย คุยกับคนประเทศลาว ໄດ້ຟັງແລ້ວເນາະ ພໍ່ເຈົ້າຮັກເຈົ້າຢູ່. ฮัลโหลค่ะ ค่ะ ສະຫວັດດີຄ່ະ. จ้า อ๋อ นี่หนูเป็นแอดมินเพจอะไรอย่างนี้ใช่ไหม ใช่ค่ะ ทิพย์สาวลาว คุณป้าเคยเห็นไหมคะ อะไรนะคะ ช่องหนูชื่อทิพย์สาวลาว ไม่ทราบว่าคุณป้าเคยดูไหม ช่องตามหาญาติทางฝั่งลาวอะค่ะ ทางฝั่งลาวเหรอ ค่ะ แป๊บนึง แป๊บนึง ป้ารับเลี้ยงเด็กลูก เดินออกมาส่งเด็กไว้ข้างในมันก็จะร้อง ค่ะ แล้วลูกเขาทำอะไรอ่ะ หนูยังไม่ทราบ แต่ว่าตอนนี้เขาอยู่ในสาย ขอถามอีกแป๊บหนึ่ง แล้วเขากับลูกเนี่ยจากกันได้ยังไงคะ คุณป้า อ๋อ ช่วงนั้นเขาก็เขามาทำงานในกรุง ตามที่ยาย ย่าเรา แม่เราเล่าอ่ะ เขามาทำงานที่แถວสมุทรสาคร ถึงได้เจอกับแม่น้องเขา ค่ะ แล้วเขาก็ได้กัน แล้วเขาก็พากันไปอยู่ที่บ้าน อ๋อ แต่ทีนี้แม่เราอะ เราก็เป็นคนส่งเสีย ทีนี้ฐานะทางบ้านเราก็ไม่ใช่ว่าดี ค่ะ ทีนี้ตอนนั้นรู้สึกเขาจะทะเลาะกันตีกันหรืออะไรด้วย ญาติเราที่ค่อนข้างจะมีนั่นหน่อย เขาก็เลยถามแม่เขาสิ เขาเป็นคนถามแม่เขาเองว่าจะกลับบ้าน หรือว่าจะทนอยู่กับมัน อ๋อ คือพ่อตีใช่ไหมคะตอนนั้น คือหลานเรานี่แหละ อ๋อ คนเราอะ พอไม่มีตังค์ไม่มีงานมันก็มีปัญหา หนูเข้าใจไหม ค่ะ เออ ตามที่แม่เราเล่าให้ฟังอะ เพราะแม่เราก็เท่ากับเป็นย่าเขา ค่ะ ทีนี้น้องนั่นเขาก็เลยบอกให้น้าชายเราเนี่ย เอามาส่งหาญาติๆของน้องเขาที่สมุทรสาครหรือไงนี่แหละ ถ้าเราจำไม่ผิดนะ อ๋อ เออ เรารู้แค่นี้ เราไม่รู้หรอกว่าน้องหอบ เรารู้ว่ามีลูกมีหลาน ค่ะ เพราะว่ามันเล่าให้เราฟัง ร้องห่มร้องไห้ มันคิดถึงของมัน ค่ะ เออ นั่นแหละ แล้วมันก็บอกว่ามี นั่นแหละ แต่เราไม่รู้ว่าน้องเขาหอบลูกกลับไปประเทศลาว ค่ะ เออ อ๋อ โอเค ตอนนี้น้องเขาก็อยู่ในสาย เดี๋ยวให้น้องเป็นคนเล่าต่อดีกว่า หนูก็ยังไม่ได้ถามอะไรเขาเลย เดี๋ยวคุณป้าก็ฟังเสียงเขาไปด้วยละกัน โอเค น้องเล่าเลย น้องชายเราที่เป็นผู้ใหญ่บ้านน่ะ เขาว่าได้ส่งสูติบัตร ส่งรูปมาให้ อ๋อ ค่ะ ลูก เออ มันเป็นนามสกุลเดิมของเราเองแหละ สิทธิ์เจริญ เราก็นามสกุลนี้แหละ อ๋อ ค่ะ เออ ฮัลโหล ฮัลโหล น้องเล่าเลย น้องเขาพูด ฮัลโหล น้องเขาพูดภาษาไทยหรือเปล่าลูก เขาพูดไม่เป็นค่ะ เขาบอกเขาพูดไม่เป็น อ้าว ฮัลโหล ได้ยินบ่ ฟังอยู่บ่ แล้วจะคุยกันรู้เรื่องไหมเนี่ย อ๋อ เขาก็น่าจะพูดได้ เดี๋ยวหนูแปลให้ แต่ว่า ฮัลโหล ອັນນິກ ສາວນິກ ຢູ່ບໍ່? ຮະ? เราเป็นป้า ໂອເຄ ເວົ້າເລີຍ ເວົ້າດັງໆແດ່ ເພາະວ່າບໍ່ໄດ້ຍິນ ເປັນຍ່າຂອງເຂົາເນາະ ค่ะ ເອີ คุณป้าก็ต้องเป็นย่าใช่ไหมคะ ใช่ค่ะ โอเค เพราะว่าถ้าเราเป็นป้าของพ่อเขา ค่ะ เราก็ต้องเป็นย่าของน้องคนนั้นเขา ของน้อง โอเค เดี๋ยวนะ เออ รู้ ອ່ະ ນ້ອງເວົ້າເລີຍບັດນີ້ ແລ້ວກໍໄມ່ມີຄອບຄົວ ຢູ່ຄົນດຽວ ແລ້ວກໍລູກຊາຍເຮົາອະສົ່ງເສຍຢູ່ ค่ะ ໃຫ້ຢູ່ທີ່ຕ່າງຈັງຫວັດ ແລ້ວກໍມັນເປັນໄຮ່ໄງ ແລ້ວກໍນັ້ນແຫຼະ ເປັນທີ່ຂອງລູກເຮົາເອງແຫຼະ ໃຫ້ເຂົາຢູ່ ເອີ ເຂົາໄມ່ມີຄອບຄົວໃໝ່ ໄມ່ມີ ເຂົາຮັກລູກເຂົາ ຮ້ອງຫົ່ມຮ້ອງໄຫ້ເວລາເຂົານຶກເຖິງອະ ແສດງວ່າເຂົາຕ້ອງດີໃຈມາກເລີຍ ຖ້າຮູ້ຂ່າວລູກເຂົາເນາະ ໂອ້ ນັ້ນນະສິ ເຮົາກໍເລີຍໄມ່ກ້າທີ່ຈະໂທຕິດຕໍ່ໄປຫານ້ອງສາວ ຫຼືຫາໃຄ ເພາະວ່າຄົນເຮົາພໍມາຮູ້ຂ່າວມັນກໍຕ້ອງເຝົ້າລໍ ຖືກໄໝ? ค่ะ ດຽວຕ້ອງຄຸຍກັບນ້ອງເຂົາກ່ອນວ່າເຂົາຢາກໄປໄໝ ເພາະວ່າໜູອະໄປໄທບ່ອຍ ເອີ ດຽວຕ້ອງຢ່າງນີ້ ດຽວຕ້ອງລູກຊາຍເຮົາກັບມາຈາກທຳງານຄືນນີ້ກ່ອນ ໃຫ້ເຮົາໄດ້ຄຸຍກັນກ່ອນ ແລ້ວຕົວເອງເນີ້ຍ ສົ່ງເບີເນີ້ຍເປັນເບີຂອງເຮົາເນີ້ຍ ຕົວເອງເອົາເບີເຮົາມາຈາກໄຫນເນີ້ຍ? ກໍພີ່ນິລັນເປັນຄົນໃຫ້ມາຄ່ະ ພີ່ນິລັນ ກໍໜ້າຈະເປັນຄົນທີ່ໂທຫາມື້ກາງວັນນະມັ້ງຄະ ຫຼືວ່າອີກຕໍ່ ເຫັນເຂົາ ຢ່າງນີ້ ພີ່ນ້ອງທາງບ້ານເຮົາເນີ້ຍ ປູ່ອະ ຫຼາຍປູ່ມາກເລີຍ ค่ะ ເຂົາບອກວ່າຄົນລະປູ່ກັນ ເຮົາກໍເປັນປູ່ໜຶ່ງ ນິລັນນີ້ກໍເປັນອີກປູ່ໜຶ່ງທີ່ຢູ່ທີ່ລະຍອງ ค่ะ ໃຊ່ຄ່ະ ໃຊ່ ເອີ ນັ້ນແຫຼະ ນັ້ນແຫຼະ ເຂົາກໍຈະມາໃຫ້ເຮົາ ເປັນເຟສອະໄລກັບເຂົາ ດຽວເຮົາຕ້ອງລໍໃຫ້ລູກສາວເຮົາທຳ ເຮົາທຳໄມ່ເປັນຫຼອກ ອໍ ເຮົາກໍ65ແລ້ວເນີ້ຍ อ๋อ ค่ะ เพราะว่าถ้าทำอะก็ เดี๋ยวหนูส่งข้อความไปให้ละกัน สื่อเฟซหนูเผื่อแอดมา อ๋อ ได้ ได้ ດຽວເຮົາ ເນີ້ຍແຫຼະ ຖ້າຈະ ເຂົາດ່ວນ ເຂົາອະໄລເນີ້ຍ ຊ່ວງທີ່ເຮົາຍັງໄມ່ໄດ້ຄຸຍກັບລູກຊາຍ ຫຼືວ່າຍັງໄມ່ໄດ້ຕິດຕໍ່ ເພາະເຂົາເຄີຍມີໂທລະສັບ ແຕ່ຕອນຫຼັງມາເນີ້ຍ ເຂົາບອກກັບເຮົາວ່າ ເຂົາຮຽກໜູ ເຂົາບອກ ໜູຕິດຕໍ່ປ້າໄມ່ໄດ້ນະ ເພາະວ່າໂທລະສັບໜູເສຍ ໜູໄມ່ມີຕັງສ້ອມ ໄມ່ມີຕັງຊື້ໃໝ່ ເຂົາບອກງັ້ນ ຄືແຖວໃກ້ໆ ພໍ່ເຂົາເນີ້ຍກໍໄມ່ມີຄົນຮູ້ຈັກ ຫຼືວ່າຍາດຢູ່ແຖວນັ້ນຫຼືເປົ່າ ມີ ກໍຢູ່ໃນທີ່ດິນນັ້ນກໍຈະມີ ອາເຂົາ ອໍ ອາຜູ້ຍິງ ອາຜູ້ຊາຍ ແຕ່ເຮົາເນີ້ຍເປັນຄົນບອກເຂົາເອງວ່າໄມ່ໃຫ້ເຂົາຫຍຸ້ງກັບໃຜ ອໍ ເອີ ເພາະວ່າຄົນມັນກໍໄມ່ໃຫ້ນັ້ນກັບໃຜ ແຕ່ວ່າພໍ່ເຂົານັ້ນແຫຼະ ພໍ່ເຂົາຍັງມີຊີວິດຢູ່ ค่ะ ດຽວຍັງໄງແລ້ວກໍດຽວໜູກໍມາກໍຕິດຕໍ່ມາອັນນີ້ແຫຼະນະ ດຽວລູກຊາຍເຮົາຄົງຈະກັບມາເຖິງນີ້ສັກ2-3 ທຸ່ມ ດຽວເຮົາໄດ້ຄຸຍກັນກ່ອນ ໄດ້ຄ່ະ ກໍດີໃຈຢູ່ ໄດ້ຍິນຂ່າວເຂົາອະ อ๋อ ค่ะ ແຕ່ເຮົາໄມ່ເຄີຍເຫັນເຂົາເລີຍນະ ເພາະວ່າຊ່ວງເຂົາ ຢູ່ທີ່ໂນ່ນ ຢູ່ທີ່ບ້ານຕ່າງຈັງຫວັດ เราก็อยู่ที่นี่ไง อ๋อ ค่ะ นั่นแหละ เอาเป็นว่า หนูบอกข่าวกับเขาเลยว่า พ่อเขายังมีชีวิตอยู่ ไม่มีครอบครัวใหม่ ค่ะ แล้วก็ตั้งแต่แยกกับแม่เขา พ่อเขาไม่เคยมีครอบครัว โอ้ ดีจังเลย ไม่ใช่ดีจังเลย เพราะเราเนี่ยเป็นคนเลี้ยง เป็นคนส่งเสียให้เขากินอยู่ทุกวันนี้ ค่ะ ເຮົາບອກ เพราະຄົນเรามันไม่มีกระจิตกระใจอะ นั่นแหละ ค่ะ เขาไม่เคย นอกจากแม่เขาแล้ว หลังจากนั้นมาเขาไม่เคยมีครอบครัวใหม่ ค่ะ เขาก็ยังไม่เท่าไหร่เนาะ เพิ่ง 40 กว่าเอง 40 กว่า เพราะว่าลูกชายเราอะเกิด 2527 แต่ตัวแสบอะ พ่อเขาอะเกิด 2525 ค่ะ เพราะตอนเล็กๆอะ เราก็เลี้ยงพ่อเขามา จะเอาไปเป็นลูกเราไง แต่ทีนี้บังเอิญเราก็มาท้องลูกเรา ค่ะ ก็เลยเลี้ยงคู่กันมา อ๋อ จ้ะ ค่ะ โอเคนะ บอกข่าวน้องเขา ขอถามชื่อคุณป้าหน่อยค่ะ จะได้เซฟไว้ว่า คุณป้าชื่อเจี๊ยบจ้ะ อ๋อ ป้าเจี๊ยบเนาะ ค่ะ ป้าเจี๊ยบจ้ะ ค่ะ ค่ะ โอเคนะลูกนะ ค่ะ ขอบคุณมากนะคะ เดี๋ยวหนูส่งเฟซหนูไปทางข้อความนะคะ จ้า ค่ะ ຂອບຄຸນຄ່ະ. ອ້າວ ໄດ້ຟັງແລ້ວເນາະ. ຮັລໂຫຼ ຮັລໂຫຼ ເຈົ້າຮູ້ສຶກຈັ່ງໃດບັດນີ້ໄດ້ຟັງແລ້ວ? ຕຳອິດວ່າຢ້ານເຂົາບໍ່ລົມນຳ ບໍ່ກ້າຕິດຕໍ່ ເປັນຈັ່ງໃດ ຫຼັງຈາກທີ່ໄດ້ຟັງທາງ ຕ້ອງເປັນຍ່າແລ້ວໄດ໋ ປ້າ ຍ່າຈຽບ ໄດ້ຟັງເພິ່ນເວົ້າແລ້ວ ເຈົ້າຮູ້ສຶກຈັ່ງໃດບັດນີ້? ຮູ້ສຶກດີໃຈ. ເຈົ້າດີໃຈບໍ່? ພໍ່ເຈົ້າບໍ່ເຄີຍແຕ່ງງານໃໝ່ເລີຍ ຕັ້ງແຕ່ເລີກກັບແມ່ເຈົ້າໄປ. ດີໃຈ. ເຈົ້າຢາກໄປຫາລາວຢູ່ບໍ່? ບໍ່ໄດ້ໄປເນາະ. ຮະ? ບໍ່ມີເງິນ. ບໍ່ມີເງິນ. ຂ້ອຍເຫັນຮູບເຈົ້າຄືວ່າຢູ່ກຸງເທບ ເຈົ້າເຄີຍໄປທຳງານຢູ່ໄທບໍ່? ແມ່ນ ຫາກະມາແຕ່ໄທ. ຫາກະມາແຕ່ໄທ. ແຕ່ວ່າຍ່າຈຽບຂອງເຈົ້ານີ້ ລາວຢູ່ນົນທະບູລີ ກໍຢູ່ໃນກຸງເທບນີ້ເດ້. ນົນທະບູລີ. ແມ່ນ ນົນທະບູລີ ກະມັນມີຝັ່ງທົນກັບຝັ່ງນົນແມ່ນບໍ່? ນົນກໍຢູ່ໃນກຸງເທບຫັ້ນແຫຼະ. ແມ່ນ. ຢູ່ອັນນັ້ນອອກໄປ ລາວກໍຢູ່ໃກ້ໆນີ້ ລາວໜ້າຈະມີແຜນໄປຫາພໍ່ເຈົ້າຢູ່ ຄັນເຈົ້າຢາກໄປ. ແລ້ວຂ້ອຍກໍຜ່ານມານີ້ໄປກຸງເທບດຸຢູ່ ແຕ່ວ່າຍັງບໍ່ໄດ້ໄປເຫິງແລ້ວ. ຄັນຂ້ອຍມີໂອກາດໄດ້ໄປ ຂ້ອຍຊິບອກດອກ. ຕອນນັ້ນກໍເຮັດງານຢູ່ແຖວພະລາມ 2. ແຖວພະລາມ 2 ບໍ? ໂອ້ ເຊັນທັນພະລາມ 2. ເຊັນທັນ ແຕ່ກໍບໍ່ຮູ້ວ່າມັນຢູ່ໃກ້ກັບນົນບໍ່? ຂ້ອຍກໍໄປຫຼາຍບ່ອນຢູ່ກຸງເທບ. ຢູ່ໃກ້ຢູ່. ບໍ່ໄດ້ໄກປານໃດ. ຫາກະມາໄດ້ຈັກເດືອນຊະ ມາແຕ່ໄທ? ບໍ່ຮອດເດືອນ. ເອົ້າ ຫາກະມາບໍ່ຮອດເດືອນ. ເປັນຫຍັງເຈົ້າຄືບໍ່ລອງໄປຕາມລອງເບິ່ງ ທັງໆທີ່ຮູ້ທີ່ຢູ່ຫຍັງຊັດເຈນໝົດເລີຍ? ເປັນຫຍັງຄືເລືອກທີ່ຈະມາຕິດຕໍ່ທາງຊ່ອງນີ້? ບໍ່ຮູ້. ບໍ່ຮູ້ວ່າຊິໄປຈັ່ງໃດບໍ? ແມ່ນ. ຄືຜ່ານມານີ້ເຄີຍພະຍາຍາມຕາມຫາພໍ່ຢູ່ບໍ່? ເພື່ອນຕາມໃຫ້. ອໍ ເພື່ອນຕາມໃຫ້ ສະແດງວ່າອັນນີ້ກໍເພື່ອນສົ່ງມາແມ່ນບໍ່? ແມ່ນ. ດີໃຈບໍ່? ຕິດຕໍ່ມາວັນດຽວໄດ້ເລື່ອງເລີຍ. ດີໃຈ. ຂ້ອຍເຊື່ອວ່າພໍ່ເຈົ້າຄືຊິດີໃຈ ແລ້ວກະເຄີຍເສຍໃຈແຮງເນາະ ຕັ້ງແຕ່ນັ້ນມາບໍ່ມີຄອບຄົວໃໝ່ເລີຍ. ຫຼັງຈາກທີ່ແບບເຈົ້າບໍ່ເຄີຍແບບມີຂ່າວມີຄາວພໍ່ເຈົ້າ ແລ້ວຕອນນີ້ໄດ້ຮູ້ຂ່າວເພິ່ນແລ້ວຮູ້ສຶກຈັ່ງໃດ? ນອກຈາກຄຳວ່າດີໃຈ. ດີໃຈ. ດີໃຈເນາະ. ດີໃຈ. ກະລໍຟັງຂ່າວເບິ່ງ ແລ້ວກະສົ່ງເບີໂທເຈົ້າມາໄວ້ເດີ ເພື່ອເຈົ້າປິດເນັດນະ ຂ້ອຍຍັງໂທເບີໂທໄດ້ເດ້. ເພາະວ່າຄັນປິດເນັດແລ້ວມັນຕິດຕໍ່ກັນບໍ່ໄດ້ ບໍ່ໄດ້ມີເບີໂທກັນໄວ້. ແລ້ວກະຕອນນີ້ກະລໍຖ້າຍ່າຈຽບເຈົ້າໂທມາເນາະ ລາວຕິດຕໍ່ມາແລ້ວຈັ່ງໃດຕໍ່ ແລ້ວຊິອັບເດດໃຫ້ຟັງ. ໂອເຄເນາະ. ບໍ່ແມ່ນໄຫ້ຢູ່ບໍ່ນີ້ ຟັງສຽງຄືໄຫ້. ຂໍຖາມແດ່ ແມ່ເຈົ້າສ້າງຄອບຄົວໃໝ່ບໍ່ຊະ ຫຼືບໍ່? ສ້າງຄອບຄົວໃໝ່. ໂອ້ ລາວຢູ່ລາວນີ້ບໍ່? ລາວ ເຈົ້ານີ້ເປັນຄົນບ້ານໃດ? ຈຸດສຸມ. ຈຸດສຸມໃດ? ຈຸດສຸມນີ້ ຈຸດສຸມໃກ້ກັບທາງແບງນີ້. ຂ້ອຍ ມື້ວານນີ້ຂ້ອຍໄປຈຸດສຸມຕັງຫວາຍມາ. ເຈົ້າຢູ່ຈຸດສຸມໂຕໃດ? ຈຸດສຸມຕັງຫວາຍນັ້ນ. ເອົ້າ ຫາກໍໄປມາມື້ວານນີ້ ໄປແວ່ກິນເຝີຢູ່ສີ່ແຍກຫັ້ນ. ຈຸດສຸມໃກ້ທາງແບງນີ້ນະ. ຈັ່ງວ່າບໍ່ຮູ້ ແຕ່ວ່າຮູ້ວ່າໄປຕັງຫວາຍມາ. ຂ້ອຍໄປບ້ານນາໄຊກາຍມາຫັ້ນແຫຼະ ມາແວ່ກິນເຝີຢູ່ອັນທາງແບງສີ່ແຍກທີ່ມັນມີວົງວຽນຫັ້ນໃດ. ບໍ່ແມ່ນ. ບໍ່ແມ່ນບໍ່? ມັນຫຼາຍທາງເລີຍ. ບໍ່ແມ່ນ. ມັນຫຼາຍຈຸດສຸມ. ເອົາ ໂອເຄ ຕອນນີ້ກໍສະແດງວ່າລໍຖ້າຟັງຂ່າວກ່ອນເດີ ບັດນີ້ເດີ. ດຽວຊິໃຫ້ຄຳຕອບ. ຄັນຢາກໄປຫາພໍ່ເຈົ້າ ສົມມຸດວ່າຂ້ອຍໄດ້ເຂົ້າກຸງເທບ ແລ້ວກໍອັນ ອາດຈະໄປນຳຂ້ອຍກໍໄດ້. ພາສປອດເຈົ້າມີຫຍັງແຫຼະເນາະ? ມີໝົດ. ໂອເຄ ຮັກສາໄວ້ດີໆ. ເອົາ ແລ້ວຈັ່ງໃດຂ້ອຍຊິຕິດຕໍ່ກັບອີກເດີ. ຢ່າລືມສົ່ງເບີໂທມາໄວ້. ໂອເຄ. ອ້າວ ຕອນນີ້ກະຖືວ່າສຳເລັດຫຼືຍັງພີ່ນ້ອງ? ພາລະກິດໃນການຊ່ວຍຕາມຫາພໍ່ໃຫ້ເດັກນ້ອຍຄົນລາວເນາະ ທີ່ວ່າເພິ່ນມີພໍ່ເປັນຄົນໄທ. ພໍ່ເພິ່ນກໍຄືຊິເສຍໃຈແຮງເນາະ ທີ່ວ່າໄດ້ຈາກລູກຈາກຄອບຄົວ ຈົນລາວບໍ່ມີກະຈິດກະໃຈຊິເຮັດຫຍັງ ແລ້ວກະບໍ່ສ້າງຄອບຄົວໃໝ່ຫັ້ນນະພີ່ນ້ອງ. ຕຳອິດຫັ້ນນະ ທິບກໍຄິດວ່າຊິບໍ່ໄດ້ຕໍ່ແລ້ວໄດ໋ຄລິບນີ້ ເພາະວ່າທິບນັ້ນໂທຫານ້ອງຄົນນີ້ນະ ມື້ເວັນນີ້ກໍໂທບໍ່ໄດ້ເດ້ພີ່ນ້ອງ ໂທບໍ່ຕິດ. ບັດນັ້ນລາວສົ່ງມາວ່າລາວປິດເນັດ ແລ້ວບັດນັ້ນທິບກໍຕິດຕໍ່ໄປໃໝ່ ຊິຖາມຂໍ້ມູນ ລາວອັນທີ່ວ່າຕ້ອງເປີດ ລາວວ່າລາວປິດເນັດ ແລ້ວລາວບໍ່ໄດ້ຮັບເນາະ ຕຳອິດນະ. ແລ້ວບັດນີ້ທິບກະສົ່ງໂທໄປຫາໃໝ່ ແລ້ວລາວວ່າອັນ ແລ້ວທິບກະສົ່ງໄປວ່າຕ້ອງເປີດເນັດໄວ້ຕະຫຼອດເດີ ຄັນຊິໂທມາຕິດຕໍ່ມາໃຫ້ຊ່ວຍຫັ້ນນະ. ແລ້ວລາວວ່າບໍ່ຕິດຕໍ່ແລ້ວ. ແລ້ວທີນີ້ທິບກະຄິດວ່າລາວຄິດວ່າທິບຮ້າຍລາວບໍ່ ທິບບໍ່ໄດ້ຮ້າຍ ແຕ່ວ່າທິບມາບັນທຶກສຽງໄປເນາະ ແລ້ວສຽງທິບມັນກະຊິເປັນແຂງໆແບບນີ້ຫັ້ນນະ ລາວກະຊິຄິດວ່າທິບຮ້າຍບໍ່ ຫຼືຈັ່ງໃດ ລາວເລີຍວ່າບໍ່ຕິດຕໍ່ແລ້ວຫັ້ນນະ. ແລ້ວທິບກະສົ່ງໄປວ່າ ຕາມຫາພໍ່ເຫັນແລ້ວເດີ ຄັນວ່າຊິອັນ ຄັນນັ້ນບໍ່ຢາກເຫັນກໍແລ້ວແຕ່ຫັ້ນນະ ແຕ່ວ່າຕາມເຫັນແລ້ວ ແລ້ວທິບກໍບໍ່ໄດ້ຮ້າຍ ສຽງມັນເປັນຈັ່ງຊີ້ ວ່າຊິສົ່ງຂໍ້ຄວາມໄປ ລາວພັດບໍ່ເປັນໜັງສື ກໍເລີຍຕ້ອງໄດ້ບັນທຶກສຽງໄປເດ້ພີ່ນ້ອງ. ສຽງທິບມັນແຂງໆເນາະ ກໍຄືແບບຮ້າຍໆແດ່ເນາະ. ແຕ່ວ່າລາວບອກວ່າລາວນັ້ນຢ້ານທາງພໍ່ລາວຫາບໍ່ຄຸຍນຳ ລາວກໍເລີຍຄິດວ່າ ບໍ່ຢາກຕາມຕໍ່ ແລະ ຢ້ານແບບເວົ້ານຳແລ້ວເຂົາຊິບໍ່ເວົ້ານຳ ອີ່ຫຍັງປະມານນີ້ຫັ້ນນະ ວ່າຈັ່ງຊັ້ນນະ. ຕາມເຈີ. ອັນນີ້ລາວສົ່ງມາ. ຂອບຄຸນມາກທີ່ຕາມເຈີ. ໂອເຄ ຖ້າຟັງຂ່າວເດີຫັ້ນນະ ລາວກໍສົ່ງມາ ຂອບໃຈພີ່ນ້ອງ. ເອົາ ຕອນນີ້ເຮົາກະລໍຖ້າຍານິກເພິ່ນຕິດຕໍ່ກັບມາພີ່ນ້ອງ. ດຽວທິບຊິສົ່ງອັນນີ້ໄປກ່ອນ ສົ່ງຂໍ້ຄວາມຊື່ເຟສໄປໃຫ້ເນາະ ເພື່ອວ່າເພິ່ນຕິດຕໍ່ມາ ມັນຈັ່ງໄດ້ອັນນີ້ກັນ. ລາວຊິຖາມ ແຕ່ວ່າທິບຫາກໍບໍ່ໄດ້ໄປໄທດົນແລ້ວພີ່ນ້ອງ ບໍ່ແມ່ນຫຍັງດອກ ງົບບໍ່ທັນມີເນາະຊ່ວງນີ້ ໄປຫຼາຍແລ້ວເດ້. ປະມານນີ້ ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ດຽວຖ້າຕິດຕາມຕອນຕໍ່ໄປ. ຖ້າຄົນທີ່ເຂົ້າມາໃໝ່ກໍຢ່າລືມຕິດຕາມເດີ ຈັ່ງໄດ້ບໍ່ພາດຄລິບໃໝ່. ແລ້ວກໍຝາກພໍ່ແມ່ພີ່ນ້ອງກົດຕິດຕາມ ກົດໄລ ກົດແຊ ແລ້ວກໍຊ່ວຍເບິ່ງໂຄສະນາເປັນລາຍໄດ້ໃຫ້ຊ່ອງແອດມິນແດ່ເດີ. ເຈີກັນໃໝ່ໃນຄລິບໜ້າເດີພີ່ນ້ອງ. ສະບາຍດີ.